ຖ້າມັນກັບໄປເກັບໃສ່ທາງເທິງນີ້ກໍຖືວ່າສວຍງາມລະ ນັ້ນນະ. ມື້ນີ້ດຽວຂ້ອຍຊິພາທຸກຄົນເນາະ ມາທຳການເທຣດເອົາກຳໄລເນາະ ໃນມື້ນີ້ ໃນເວລາຕອນນີ້ 15:46 ເນາະ ວັນທີ 15 ເດືອນ 3 ນັ້ນເອງເນາະ. ໃນມື້ນີ້ດຽວຊິພາທຸກຄົນມາເບິ່ງເນາະ ການເຂົ້າອໍເດີເນາະ ຮອບນີ້ກະເອົາຕົ້ນທຶນມາຢູ່ທີ່ 342 ຫຼຽນເນາະ ແລ້ວກະດຽວໄມ້ທຳອິດຊິໄປ 100 ເລີຍເນາະ ຊິຈັດໄປ 100 ເລີຍ. ເຊິ່ງກະຢາກແນະນຳແຕ່ລະຄົນເນາະວ່າການເທຣດມັນມີຄວາມສ່ຽງ ທຸກຄົນຕ້ອງເປັນເງິນທີ່ຍອມຮັບໄດ້ເນາະ. ໂຕນີ້ກະເປັນກຳໄລຈາກການນຳເທຣດໃນມື້ວານນັ້ນເອງເນາະ ຕົ້ນທຶນປະມານ 100 ໜຶ່ງ ກະບວກມາເປັນ 300 ເນາະ. ກະເອົາກຳໄລນີ້ແຫຼະເນາະ ໃນການເທຣດເພື່ອທີ່ຈະປັນຕໍ່ ເຊິ່ງໃນມື້ນີ້ຊິເທຣດເນາະ ຖ້າໄດ້ກຳໄລຊິໃຫ້ມັນໄດ້ເປົ້າປະມານ 500 ບວກໆເນາະ ແຕ່ຖ້າມັນຂາດທຶນກະເບິ່ງຕາມຈິງເນາະວ່າ ໂອເຄ ມັນຊິໄປຮອດໃສເນາະ. ເຊິ່ງຈັງຫວະແນວນີ້ເນາະ ມັນຢູ່ໂຊນ RSI ເນາະ ດຽວຂ້ອຍຈະທຳການ ໄມ້ນີ້ຈະທຳການເຊລເນາະ ໂອເຄ ໄມ້ນີ້ຂາຍເດີ ເຊລເນາະ. ເພາະວ່າຫຍັງ? ເພາະວ່າສັງເກດຕາມໂຊນຂອງ RSI ເນາະ ມັນໄດ້ທຳການທະລຸຈາກໂຊນຂອງໂຕນີ້ໄປແລ້ວເນາະ ທະລຸຈາກໂຊນຂອງ RSI ໂຊນ 70 ເນາະ ກະດຽວຊິເບິ່ງນຳກັນ. ບໍ່ວ່າຄລິບນີ້ຈະໄດ້ຫຼືຈະເສຍເນາະ ຂ້ອຍກະຊິໃຫ້ທຸກຄົນເບິ່ງເນາະ ເພາະວ່າເວລາໄດ້ຂ້ອຍກະໃຫ້ທຸກຄົນເບິ່ງ ເວລາທີ່ເຂົ້າບໍ່ໄດ້ເນາະ ມື້ໃດທີ່ມັນບໍ່ເປັນໃຈ ຂ້ອຍກະໃຫ້ທຸກຄົນເບິ່ງຄືກັນ ວ່າການເທຣດມັນມີທັງໄດ້ທັງເສຍນະ. ແລ້ວກໍໄມ້ທີໜຶ່ງນີ້ ມາບໍ່? ບໍ່ທຸບໃຫ້ຂ້ອຍຊ້ຳເນາະ ກໍໂອເຄ ບໍ່ເປັນຫຍັງ ດຽວມັນບໍ່ໄດ້ກໍມີແຕ່ຕ້ອງເບິ່ງແກ້ໃນອີກໄມ້ໜຶ່ງເນາະ ຊິເທຣດຕໍ່ໄປອີກ. ກະການເທຣດຄືຂ້ອຍວ່າເນາະທຸກຄົນເນາະ ມີໄດ້ມີເສຍ ຖ້າທຸກຄົນບໍລິຫານເງິນ ມັນເປັນ ເນຍ ໂຕນີ້ຂອງຂ້ອຍກໍຄືກຳໄລເນາະ ຂ້ອຍກໍເອົາກຳໄລມາເທຣດເນາະ. ໂອເຄ ໂຕນີ້ RSI ຄືເກົ່າ ໄມ້ທີສອງຂອງ RSI ດຽວຂ້ອຍຊິເບິ່ງ ໂອເຄ ຂາຍກ່ອນເນາະ. ນີ້ ເຮົາສັງເກດຢູ່ໃສ? ວິທີສັງເກດຢູ່ໃສເນຍ ທຸກຄົນເບິ່ງ ຂ້ອຍອະທິບາຍໄດ້ເລີຍ. ນີ້ ໂຕແທ່ງທຽນຢູ່ນີ້ເນາະ ແລ້ວກະ RSI ທຸກຄົນສັງເກດເຫັນບໍ່? ມັນທະລຸໂຊນ 70 ໄປແລ້ວເນາະ ເນຍ ໄປເທຣດຢູ່ນັ້ນເນາະ. ໂອເຄ ຂ້ອຍວ່າມີແນວໂນ້ມ ມີໂອກາດທີ່ຈະລົງມາເນາະ ເພາະວ່າ RSI ນີ້ກະໃຊ້ຢູ່ເປັນປະຈຳເນາະ ແຕ່ວ່າມັນຈະໃຊ້ບໍ່ໄດ້ຊ່ວງທີ່ແບບວ່າ ກາບມັນຄ່ອນຂ້າງຈະແຮງຫັ້ນນະ ກະແບບມັນມີຂ່າວບໍ ມັນມີຫຍັງບໍ ຊ່ວງນີ້ແຫຼະຈະໃຊ້ບໍ່ຄ່ອຍໄດ້ເນາະ. ແລ້ວກະອີກອັນໜຶ່ງກະໃຊ້ກະຕ້ອງບໍລິຫານເງິນໃຫ້ມັນໄດ້ສາມໄມ້ ແລ້ວໄມ້ນີ້ຂ້ອຍກໍພາດໄປອີກແລ້ວທຸກຄົນເນາະ ຍັງເຫຼືອງົບ 122 ຫຼຽນສຸດທ້າຍ. ໂອເຄ ຖ້າໄປໄດ້ເນາະ ເຮົາຈະກັບຄືນມາ ແຕ່ວ່າຖ້າມັນໄປບໍ່ໄດ້ເນາະ ເຮົາຊິສະຕັອບລັອດ. ດຽວເບິ່ງນຳກັນ. ເວລາເທຣດແລ້ວມັນບໍ່ເປັນໄປດັ່ງທີ່ເຮົາຄາດການນີ້ ມັນກະໜ້າເຈັບໃຈເນາະທຸກຄົນ. ແຕ່ຄືຂ້ອຍເວົ້າ ສຳຄັນແມ່ນຈັດການຄວາມສ່ຽງໃຫ້ດີໆ ແລ້ວກໍເງິນຕ້ອງເປັນເງິນທີ່ເຮົາຍອມຮັບຄວາມສ່ຽງໄດ້ເນາະ. ເວລາເທຣດເສຍ ເສຍສ່ຳໃດສ່ຳໜຶ່ງເນາະ ບໍ່ໃຫ້ທຸກຄົນຕ້ອງເອົາເງິນກິນເຂົ້າກິນນ້ຳມາໃຊ້ໃນການເທຣດ ເພາະວ່າ ຖ້າເຈົ້າເຮັດເຖິງຂັ້ນນັ້ນເນຍ ຂ້ອຍວ່າມັນບໍ່ແມ່ນລະເນາະ. ເຈົ້າຊິເຮັດໂດຍທີ່ເຈົ້າບໍ່ຄຳນຶງເຖິງເລື່ອງຂອງການກິນການຢູ່ຫຍັງຊີ້ເນາະ ມັນລຳບາກທຸກຄົນ. ເພາະວ່າຂ້ອຍກໍເຄີຍຜ່ານຈຸດນັ້ນມາຄືກັນເນາະ ກໍເຂົ້າໃຈດີ ແລ້ວກໍຢາກຫ້າມທຸກຄົນວ່າມັນບໍ່ຄວນເຮັດ. ຖ້າເຮົາບໍ່ມີນີ້ ເຮົາຝຶກເດໂມຫັ້ນເນາະ ຝຶກເດໂມຫັ້ນ ແລ້ວກໍເທຣດເດໂມຫັ້ນເນາະ. ແລ້ວຕອນນີ້ເວລາປະມານ 3:49 ເນາະ ໂອເຄ ດຽວຖ້າຈັງຫວະກ່ອນ ຂ້ອຍຊິເບິ່ງໂຊນຊົງມັນກ່ອນເນາະ. ມັນມາທຸບຢູ່ອໍເດີນີ້ເນາະ ອໍເດີທີສອງໂຕນີ້. ໂອເຄ ດຽວໄມ້ຈະທຳການບາຍເດີ. ໂອເຄ ໂອ້ ທຸກຄົນ ມັນຢາກສະວິງນິດໜຶ່ງເນາະ ແຕ່ກະເອົາເບິ່ງນຳກັນ. ເພາະວ່າເມື່ອກີ້ນີ້ຂ້ອຍວ່າຖ້າມັນປິດເປັນແທ່ງຂາຍເນາະ ມັນປິດຢູ່ໃຕ້ໂຊນອັນນັ້ນ ມີໂອກາດຂຶ້ນເນາະ ແຕ່ມັນສະວິງຂຶ້ນໄປຊ່ວງທ້າຍ ກະຕ້ອງລຸ້ນເບິ່ງນຳກັນແລ້ວລະ ໄມ້ນີ້ຊິມາໃຫ້ເຫັນກັນບໍ່ ສຳລັບໄມ້ນີ້. ທຸກຄົນ ຂ້ອຍລຸ້ນ. ໂອເຄ ດຽວເບິ່ງນຳກັນ ກັບໄປເກັບໃສ່ທາງເທິງໄດ້ບໍ່? ຖ້າມັນກັບໄປເກັບໃສ່ທາງເທິງນີ້ກໍຖືວ່າສວຍງາມລະ. ນັ້ນ ນັ້ນ ທຸກຄົນ ໂອ້ຍເນາະ ເຈີຕະຫຼາດມັນໜ້າຈະເປັນຊົງບໍ່ເປັນໃຈເນາະ. ໂອເຄ ດຽວເຮົາຈະສະຕັອບລັອດໄວ້ຢູ່ພຽງເທົ່ານີ້ເນາະ.